ຄັນເຮົາໄປຊື່ເລີຍເນາະ ຂ້າມທາງ 400 ໄປ 450 ໄປນີ້ ກໍເປັນບ້ານໂຊກນ້ອຍ. ເສັ້ນທາງໂຕນີ້ກໍເປັນທາງລັດໄປຫຼັກ 21 ໄດ້ຄືກັນເນາະ. ຄັນແມ່ນວ່າມາແຕ່ທາງໂລ່ງໆຊີ້ ມາແຕ່ທາງ ມສ ມາແຕ່ລົດຂອງລົດໄຟຊີ້ ກໍໄປທາງນີ້ກໍໄດ້ ຫຼືວ່າຊິໄປທາງຕົງໂຕນັ້ນເລີຍກໍໄດ້. ແຕ່ວ່າມາທາງນີ້ຈະທາງດີກວ່າໜ້ອຍໜຶ່ງ ທາງດີກວ່າຫຼາຍເດ ເພາະວ່າທາງນັ້ນເປັນທາງເປທາງເພເນາະ ມັນເປັນທາງບໍ່ດີ. ນີ້ ຢູ່ແຖວເຂດນີ້ກໍເປັນເຂດບໍ່ແມ່ນຊຸມຊົນເນາະ ແຕ່ວ່າເຂົາເຈົ້າກໍກຳລັງສ້າງສາພັດທະນາແຫຼະ. ເບິ່ງຫຼາຍໆບ່ອນກໍກຳລັງເຮັດເຮືອນເຮັດຊານ. ມັນໃກ້ກັບເຂດເສດຖະກິດ ຄົນໄປມາຫາສູ່ ແຂກເນາະ ແຂກຈີນອີ່ຫຍັງຫຼາຍ ຄົນຈີນຫຼາຍ ຢູ່ແຖວເຂດກວມລວມມື້ກີ້ ບ່ອນເຮົາໄປ. ນີ້ຄັນໄປຊື່ເລີຍແມ່ນບ້ານໂຊກນ້ອຍ ແຕ່ວ່າລ້ຽວຂວາໄປນີ້ເນາະ ລ້ຽວຂວາໄປ ໄຟແດງນີ້ລ້ຽວຂວານີ້ແມ່ນໄປບ້ານໂຊກໃຫຍ່ ທາງສຸວັນນີໄປລົດໄຟ ແລ້ວເຂົ້າໄປຄິວລົດສາຍໃຕ້ ມຊ ພຸ້ນແຫຼະເນາະ. ແລ້ວເຮົາຊິໄປທາງລົດໄຟ ໄປທາງສະຖານີລົດໄຟ ນີ້ ໄປທາງນີ້. ອັນນີ້ແມ່ນໄປຫາລົດໄຟເນາະ ໄປຄິວລົດໄຟ ແຕ່ວ່າບໍ່ແມ່ນວ່າໄປຮອດຄິວແລ້ວໃດ໋. ເສັ້ນທາງໂຕນີ້ແມ່ນເສັ້ນທາງ 450 ເຮົາໄປ ຄັນວ່າຊິເຂົ້າໄປລົດໄຟຕ້ອງລ້ຽວຂວາເຂົ້າໄປຕື່ມອີກ ປະມານຢູ່ 2 ກິໂລປາຍ ເກືອບ 3 ໂລເນາະ. ຖ້າເຮົາໄປຊື່ຕາມເສັ້ນທາງ 450 ໂຕນີ້ເລີຍນີ້ກະໄປຮອດພຸ້ນແຫຼະ ໄຟແດງ ມຊ ໄຟແດງໂລ່ງໆ. ຄັນໄປຊື່ເລີຍກໍພຸ້ນແຫຼະ ສອດຮອດພຸ້ນແຫຼະເນາະ ທາງດ່ວນສີເກີດພຸ້ນແຫຼະ ໄປວັງບອກວັງວຽງບໍ່ ໄປ ເຂົາວ່າໄປທາງເໜືອ. ເຂດນີ້ແຕ່ກ່ອນກະບໍ່ຫຼາຍເນາະ ລົດລາງພາຫະນະກະບໍ່ໄດ້ທ່ຽວຫຼາຍປານໃດ ແຕ່ວ່າຕົກມາດຽວນີ້ ໂອ້ ຄົນທ່ຽວຫຼາຍ ມັນມີບ້ານຄົນເຮືອນຄົນຫຼາຍເດ້ ຫຼາຍຄົນກໍໄປເຮັດບ້ານເຮັດເຮືອນຕາມຫົນທາງນີ້ເນາະ ຫຼືວ່າເຂົ້າໄປມັນກໍສະດວກສະບາຍຫັ້ນນະ ທາງມັນໃຫຍ່ ລົດກໍບໍ່ຄ່ອຍຫຼາຍວ່າຊັ້ນຊະ ບໍ່ແອອັດຄືຢູ່ໃນເມືອງ. ທີ່ເຮົາແນມເຫັນປ້າຍໃຫຍ່ໆນັ້ນຄືປ້າຍບໍລິສັດສຸວັນນີໂຮມເຊັນເຕີ ຂາຍເຄື່ອງວັດສະດຸກໍ່ສ້າງ ຂາຍເຄື່ອງເຮືອນເນາະ ເຄື່ອງສຸຂະພັນບໍ່ ເຄື່ອງວັດສະດຸກໍ່ສ້າງຫັ້ນແຫຼະ ຄືເຮົາເວົ້າ ເຄື່ອງເຮືອນເຄື່ອງຊານ ຜູ້ໃດຢາກໄດ້ເນາະ ມາຊື້ ເຮັດເຮືອນໃໝ່ ສ້າງເຮືອນໃໝ່ຊີ້ ມານີ້ໄດ້ ສຸວັນນີໂຮມເຊັນເຕີຈັດໃຫ້ເນາະ. ເພິ່ນກໍມີຫຼາຍສາຂາຢູ່ ເອົາໂຄສະນາໃຫ້ເຂົາອີກ. ແຖວນີ້ແມ່ນເຂດບ້ານໂຊກໃຫຍ່ ບ້ານໂຊກໃຫຍ່ ໂຊກນ້ອຍຕິດກັນນັ້ນແຫຼະ. 16 ພຸ້ນແຫຼະເນາະ ສະໜາມກິລາຫຼັກ 16. ບໍ່ແມ່ນໄປຊື່ເລີຍຕົວນີ້ໄດ໋ ອັນໄປຮອດ CSC ໄດ້ລ້ຽວຂວາເຂົ້າໄປທາງລົດໄຟນີ້ນະ ແລ້ວເຮົາໄປຊື່ເລີຍ ລ້ຽວຂວາໄປນີ້ໄປຊື່ເລີຍ ແມ່ນອອກຫຼັກ 16. ແຕ່ວ່າໄປເຂົ້າລົດໄຟກໍມັນຊິມີທາງແຍກຊ້າຍເຂົ້າໄປອີກປະມານ 1 ກິໂລ ບໍ່ຮອດ ກໍປະມານ 800-900 ແມັດນີ້ແຫຼະ ກໍແມ່ນສະຖານີ. ຕອນນີ້ເຮົາຊິຮອດແຕ່ນີ້ເນາະ CSC ນີ້ ແລ້ວເຮົາກໍຊິຈົບຄລິບ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ຄົນເຮັດຄລິບແດ່ເດີ. ຂອບໃຈຫຼາຍໆ ຂອບໃຈລ່ວງໜ້າພ້ອມ. ໂອເຄ thank you.